ອວໄດ້ 28 ສະໂພກໄດ້ 36 ເນາະ. ອອກມາກໍຊິແຕ້ມຕາມນີ້ເນາະ. ອັນນີ້ແມ່ນຢາກໄດ້ຄວາມກວ້າງຂອງສິ້ນ ເອົາແອວມາບວກສະໂພກ ມາຫານສອງ ແລ້ວມາລົບນິ້ວເຄິ່ງ. ຄວາມກວ້າງມັນກໍຊິໄດ້ຢູ່ປະມານ 30 ເຄິ່ງເນາະ. ແລະຍາວນີ້ພໍດີເລີຍ ບໍ່ໄດ້ຕັດເນາະ. ບັດນີ້ເຮົາມາແຕ້ມກັນເລີຍ. ອັນນີ້ຮ້ອງສິ້ນດູກດຽວເນາະ ສິ້ນໂຮງງານ. ອັນນີ້ສິ້ນດູກດຽວ. ອັນນ່າ ສະໂພກມັນໄດ້ 9 ໄດ້ 9 ເຮົາກໍຊິເອົາລົງປະມານ 6 ເຄິ່ງກໍໄດ້ເນາະ ບໍ່ຖ້າເອົາລົງຫຼາຍ ເອົາ 6 ເຄິ່ງ ຕົວນີ້ ເອົາລົງນີ້ 6 ເຄິ່ງ ຕົວນີ້ໄດ້ ຊິຂີດມານີ້ ງ່າຍໆເນາະ. ສິ້ນດູກດຽວນີ້ຊິແຕ້ມແບບ 28 ໄດ້ 7 7 ມັນຊິຢູ່ນີ້ເນາະ. ແລ້ວມາແທກຕົວນີ້ມັນເຫຼືອເທົ່າໃດນີ້? ຕົວນີ້ມັນຊິເຫຼືອຢູ່ປະມານ 2 ນິ້ວກັບ 1 ຂີດເນາະ. ເຮົາຊິເອົານິ້ວໜຶ່ງໂຕຢູ່ບ່ອນນີ້ເນາະ ນິ້ວໜຶ່ງຢູ່ບ່ອນນີ້ ອອກມາໃສ່ຕົວນີ້. ແຕ່ວ່າຕົວນີ້ເຮົາຊິມາແບ່ງຕົວນີ້ກ່ອນເນາະ ໄດ້ 7 ລູກຊິເອົາແຕ່ປະມານ 3 ແລ້ວກໍແລ້ວເນາະ. ເອົາ 3 ນິ້ວ ເພາະວ່າເຮົາໃຫ້ມັນ ເຮົາກະເຮັດອອກໃຫຍ່ເນາະ. ອັນນີ້ນິ້ວໜຶ່ງເຮົາກໍມາໃສ່ນີ້ຄືເກົ່າ ຄືແມ່ແກ້ວສອນແຕ່ລະເທື່ອຫັ້ນແຫຼະເນາະ. ແລ້ວກໍມາແບ່ງເຄິ່ງຕົວນີ້ ແບ່ງເຄິ່ງຕົວນີ້ ແລ້ວຕົວນີ້ກໍເອົາລົງ 4 ເຄິ່ງເນາະ. ບັດນີ້ຕົວນີ້ມັນເຫຼືອນິ້ວໜຶ່ງກັບ 1 ຂີດເນາະ ນິ້ວໜຶ່ງກັບ 1 ຂີດ ກໍຊິຂີດມາ 9 ນີ້ແຫຼະ ພໍດີມັນກົງງາມເນາະ. ເຮົາຢາກໄດ້ດູກທາງໜ້າບໍ່ຍາກແມ່ນບໍ່? ເຮົາກໍມາແທກນີ້ມາຫານີ້ ມັນໄດ້ເທົ່າໃດນີ້? ມັນໄດ້ 4 ແມ່ນບໍ່? 4 ກໍເອົາ 4 ເລີຍ. ບັດນີ້ຄວາມກວ້າງເຈົ້າໄດ້ມາດຕະຖານມັນພໍດີແລ້ວແມ່ນບໍ່? ເຈົ້າເອົາ 1 ນິ້ວເລີຍຕົວນີ້ນະ 1 ນິ້ວ ແລ້ວກໍຂີດເຄິ່ງນີ້ ແລ້ວກໍເອົາລົງ. ອັນນີ້ງ່າຍໆເນາະ ເອົາໄປຫຍິບເອງ ເຮັດເອງກໍໄດ້. ໂດຍກວກຫົວນີ້ແມ່ນ 2 ນິ້ວເຄິ່ງເນາະ ທາງຫຼັງກະນິ້ວໜຶ່ງ ໂດຍ ແລ້ວກໍຕັດ ລຽບຮ້ອຍເນາະ. ແອວ 28 ສະໂພກ 36 ເນາະ ອອກມາກະຊິປະມານນີ້ ນີ້ ນຽບເລີຍ. ເປັນແນວໃດ ຖາມຄວາມຮູ້ສຶກ? ຮະ? ດີໃຈເນາະ ໄດ້ອັນນັ້ນນະ ທີ່ໄດ້ມາຮຽນເນາະ ເພາະວ່າຢາກມາດົນແລ້ວຫັ້ນນະ. ບໍ່ກ້າ ບໍ່ກ້າທັກເນາະ. ເພິ່ນຕິດຕາມໄດ້ 2-3 ປີແລ້ວ ເພິ່ນວ່າບໍ່ກ້າທັກ ທັກມາໂລດເນາະ. ຜູ້ໃດຢາກມາຮຽນກໍທັກມາໂລດ ບໍ່ໃຫ້ວ່າບໍ່ກ້າເດີ ເພາະວ່າມາຮຽນນີ້ກໍປະມານ 2 ຊົ່ວໂມງກໍໄດ້ແລ້ວເນາະ. ໂດຍ ເຂົ້າໃຈແມ່ນບໍ່? ໂດຍ ຫຍິບໄດ້ແມ່ນບໍ່? ໂດຍ ນີ້ ກໍຂໍຂອບໃຈນຳແມ່ແກ້ວເດີທີ່ສອນ. ໂດຍ ສອນລະອຽດແຮງ. ສອນລະອຽດບໍ່? ໂດຍ ສອນລະອຽດເນາະ. ງ່າຍເລີຍ. ງ່າຍແມ່ນບໍ່? ບໍ່ຍາກຕາມທີ່ຄິດເນາະລູກເນາະ. ໂດຍ ໂອເຄ ໂຊກດີໄປຕໍ່ຍອດເດີລູກເດີ. ໂດຍ ໂອເຄ ໂຊກດີ. ເຂົ້າເບີ 94249561 ເນາະ. ແມ່ແກ້ວຊິສອນທຸກວັນທິດ ຖ້າວ່າວັນທິດແມ່ແກ້ວມີວຽກ ກໍຊິເລື່ອນມາສອນວັນເສົາເນາະ. ຮຽນມື້ດຽວກໍເປັນ ຜູ້ໃດຢາກຮຽນກໍທັກເຂົ້າເພຈແມ່ແກ້ວ.